ຫັ້ນເດ້ໝໍ ມັນຊິມີເລື່ອງຫຍັງມາຖາມຫາ ບຸນປາກກູມີ ມັນວ່າ ແມ່ນຄວາມມັນ. ຄົນມັນອັນນັ້ນ. ຜູ້ສາວມາຢ້ຽມມາຢາມພໍ່ໃຫຍ່. ຜູ້ສາວບໍ່ ຫຼືຫຼານພໍ່ໃຫຍ່? ບໍ່ພໍ່ໃຫຍ່ ຜູ້ສາວຫຼືຫຼານນີ້? ຫຼານ ຫຼານ ຫຼານສອງ. ແມ່ນບໍ່ ແມ່ນຜູ້ສາວບໍ່? ເອົາເຊີເລີຍບໍ່ນີ້ນະ? ທັນໄດ້ຜົວກັບຜູ້ສາວແລ້ວເນາະ. ຍໍໄປເຊີແມ່ບັດນີ້ນະ. ຮະ? ຍໍໄປເຊີແມ່ບັດນີ້ນະ. ຖາມຜູ້ສາວໃສ່ໄດ້ເລີຍບໍ່ບັດນີ້? ໃສ່ໄດ້ເລີຍບໍ່? ໃສ່ກໍໄດ້. ຍໍໄດ້ໄໝ? ໃຫ້ມັນຕີມັນເປັນຖ່ານກ່ອນນະວ່າ. ເດ້ ມັນເປັນແລ້ວກໍແບບນີ້ໂລດແຫຼະ. ວ່າຊິໃຫ້ອູດຄົນໄທ ກິນເອງນະ ຊິແຊບຢູ່ເລີຍ. ເຮັດແນວໃດຈັ່ງວ່າລຶ້ງກັບພໍ່ໃຫຍ່ບໍ? ຖາມໜ່ອຍກ່ອນ. ຫາກະລຶ້ງໄດ້ ສຳພາດໜ່ອຍກ່ອນ. ຫາກະລຶ້ງໄດ້ສອງມື້ບໍ? ພໍ່ໃຫຍ່ລາວໄດ້ຍິນລາວເວົ້າລາວໄປຕະຫຼາດບໍ? ພໍ່ໃຫຍ່ວ່າໄປຕະຫຼາດແລ້ວເຫັນຜູ້ສາວແລ້ວແວ່ເລີຍເພິ່ນວ່າ. ແມ່ນບໍ່ພໍ່ໃຫຍ່? ບໍ່ພໍ່ໃຫຍ່ ໄປ ພໍ່ໃຫຍ່ເພິ່ນໄປເຫັນຜູ້ສາວວ່າຊິໄປຕະຫຼາດແລ້ວບໍ່ໄດ້ໄປຕະຫຼາດ. ເຈົ້າວ່າຕິດໃຈຜູ້ສາວງາມເນາະພໍ່ໃຫຍ່ເນາະ. ຂະໜາດເຫັນບໍ່ພໍ່ໃຫຍ່ ເຫັນໄມ້ຮີບນ້ອຍມາເດ້. ວ່າຊິໄປອັນຕະຫຼາດ ໄປເອົາເຄື່ອງ. ເຂົາຝາກມາແຕ່ວຽງ. ຜູ້ສາວກໍງາມ. ລາວເວົ້າວ່າບ້ານແທ້ລາວມີແມ່ນບ້ານຫ້ວຍເມົາລາວວ່າ. ພໍ່ໃຫຍ່ແຕ່ງເອົາແລ້ວນະພໍ່ໃຫຍ່ນີ້ຮະ. ໃສ? ນີ້ໆໆ ຜູ້ສາວນີ້. ເຮົາກໍແຕ່ງເອົາແລ້ວ. ແຕ່ງຂ້ອຍ 100 ລ້ານເດີ ຄຳ 20 ບາດ. ໂອ້ 100 ລ້ານຄຳ 20 ບາດ. ເອົາພໍ່ໃຫຍ່ ໄດ້ກໍ 100 ລ້ານຄຳ 20 ບາດ. ເອົາແລ້ວ. ອ່ານ ໂອ້ຍ ພໍ່ໃຫຍ່ຊິຂ້າວ່າ ຈັບໄປແລ້ວເງິນ 100 ລ້ານຄຳ 20 ບາດ. ຄັນຜູ້ຖືກເຈີເອົາ 10 ລ້ານພໍແລ້ວ. ອໍ ແຕ່ພໍ່ໃຫຍ່ຍັງບໍ່ຖືກເຈີຢູ່ບໍ່ນີ້? ໝູໄປຊື້ໃຫ້ກິນແລ້ວເນາະພໍ່ໃຫຍ່. ຍັງບໍ່ທັນຖືກເຈີນະ. ຜູ້ຖືກເຈີກຳລັງແພງ ຜູ້ຖືກເຈີເອົາເງິນ 10 ລ້ານພໍ ຄຳບາດໜຶ່ງ. ບໍ່ ອີໄດ້ຜູ້ນີ້ນະບໍ່. ຍັງບໍ່ເຫັນທີເດັດພໍ່ໃຫຍ່ເລີຍເນາະພໍ່ໃຫຍ່ເນາະ. ໃສ່ຂະດອງ ເຈົ້າວ່າເຫັນທີເດັດພໍ່ໃຫຍ່ ເຈົ້າວ່າຊິໃຫ້ເອົາຊື່ໆໄປເລີຍເນາະພໍ່ໃຫຍ່. ຢ້ານເອົາພໍ່ໃຫຍ່ຊື່ໆ. ອັນນີ້ແຫຼະ ໄດ້ຫຼາຍ ໄດ້ກິນເທົ່າຂ້ອຍນະ. ໄດ້ກິນໜ້ອຍ ໄດ້ກິນເທົ່າໝູນະ. ບັດແລ່ນມານຳຂ້ອຍ ບັດຂ້ອຍບໍ່ແຕ່ງຈັກທີ ເພິ່ນແຮງຄັກກວ່າຫັ້ນອີກແຫຼະ. ຫຼ້າເອີຍ ສຸໄປໂກງຄວາມເວົ້າຫຼາຍ. ເຈົ້າຮູ້ຈັກແລ້ວບໍ່ຂ້ອຍນະ? ຄັນຜູ້ບ່າວຂ້ອຍ ຄັນຜູ້ຂ້ອຍມັກ ຂ້ອຍນຳໂລດແຫຼະ ບໍ່ເອົາຂະດອງພວກອີກນະ. ຜູ້ໃດມັກ ອັນນີ້ມັກບໍ່? ມັກ ເອົາບໍ່ນີ້ ເອົາບໍ່ນີ້? ດຽວ ເອົາບໍ່ນີ້? ຮະ ດຽວວ່າຊິເອົານີ້ແຫຼະ ເອົາໂລດແຫຼະ. ເອົານຳມັນໂລດບັດນີ້. ນີ້ເດ້ນີ້. ຜູ້ບ່າວຄືກັນບໍ່ນະ? ຜູ້ບ່າວແລ້ວ ມັນບໍ່ມີເມຍ. ເມຍມັນ ກະປີມັນເອົາໃນບ້ານນີ້ ມັນປະ. ມັນມີເມຍກໍຫາໃໝ່ຕົວະ. ເດ້ ເລີ່ມເປັນຖ່ານເລີຍ. ຈັກວ່າຊິບໍ່ໃຫ້ມັນແຕ່ງບໍ່ຈັກອັນນີ້. ສັກອອກໂລດລະ ບັດນີ້ສັກອອກໂລດ. ເອົາໄປບໍ່ແຫຼະ ຂວ້າງໃສ່ເບິ່ງດູ. ຂວ້າງ ເອົາໄປຂວ້າງໃສ່ເບິ່ງເດີ. ພໍແລ້ວ ໃຫ້ມັນລຸກນຳແດ່ ໃຫ້ມັນຖືກອາຍ ມັນອາຍມັນລຸກນະ. ເຢິງ ບໍ່ ເປັນນະ. ໄປທາງຂ້າງນ້ອງລະ. ບໍ່ສະທາງກາງ ສະໄປທາງຂ້າງ ລາວສຸມໄຟຕະຫຼອດ ມັນໄໝ້ທາງຂ້າງ. ເຄີຍແລ້ວວະ? ຈິງໆ ເຄີຍເລີຍ ເຮົາກໍບໍ່ເຄີຍເຮັດຄືກັນນະ. ສອງຄົນນີ້ຊິເອົາໃຜຊິເມືອນຳ? ຫາກໍຄັ້ງແລກບໍ່ນີ້ນະ? ຫາກໍເຮັດຄັ້ງແລກ. ແນ່ ໂຊຊີມື. ເອົາອີກລະ ຢ້ານໄຟໄໝ້. ເອົາໂລດ. ເອີ້ນລາວຫຼ້າຕະຫຼອດຈັກປີເຈົ້ານະ? ຂ້ອຍ 24 ປີໜຶ່ງ. 24 ເຮົາ 27. ແມ່ນບໍ່ 27 17 ພໍ່ໃຫຍ່ 24 ເຕັມປີນີ້ເລີຍ. ຫັ້ນ ຍັງ 24 ປີເລີຍພໍ່ໃຫຍ່ ຍັງນ້ອຍໆເນາະ. ຍັງເອາະໆຢູ່ຕິ. ຈັບກ້ອງດູ ພໍແຫຼະຊິເບິ່ງເຕົາໄຟ ມັນບໍ່ໄດ້ເດ້. ອັນນີ້ກໍໄມ້ ຜູ້ສາວໄມ້ໄປໄມ້ມາ. ຫັ້ນ FC ເບິ່ງແດ່ຜູ້ບ່າວນະ FC ຫັ້ນ. ໄປທາງໃດພໍ່ໃຫຍ່? ມາຫາຜູ້ສາວບໍ່? ມາຫາຜູ້ສາວ ແມ່ນເນາະ. ເອົາແລ້ວ ຜູ້ສາວຍັງເຮັດກິນ ຈັກໜ້ອຍຈັ່ງລົມກັນລະ ເອົາເມືອນຳພ້ອມເລີຍເດີ. ເອົາເມືອນຳໂລດ ເອົາເມືອເບິດສອງນີ້. ປ້າ ເອົາເມືອຂ້ອຍ 100 ລ້ານເດີ ຄຳ 20 ບາດນະ. ວ້າ ມັນຢູ່ນຳຍາຍເລີຍ. ເມືອໄປນອນໃນຕູ້ກໍເຕັມທີ່ເລີຍ. ນອນໃນຕູ້ ຍຸງກິນ. ລຳຄານຂະໜາດ. ພໍແລ້ວ ບໍ່ແລ້ວ ຈັກໜ້ອຍ. ເຮີ້ຍ ຊວນທາງພີ້ເດີ ມັນແຮມ ມັນຊິໄໝ້ແລ້ວນີ້ ດຽວຊິຊວນເດີ ໃຫ້ມັນດັງຂ້າງໜຶ່ງໄວ້ເດ້ພໍ່ໃຫຍ່ ບໍ່ໃຫ້ມັນມອດເດ້. ໄຟມັນໄປພຸ້ນໃດ ໄປທາງເຈົ້າເຂຍໄປພຸ້ນໃດ ໄຟ ຄັນເຄຍລະເຄຍມາທາງນີ້ ໃຫ້ມັນ ມັນຊິຄວັນໃສ່ໄດ້ພໍ່ໃຫຍ່ ມັນລົມໄປພຸ້ນເດ້ ມັນຊິຄວັນໃສ່ເດ້ພໍ່ໃຫຍ່ເດ້ ເອີ ບໍ່ໃຫ້ມັນຄວັນ ເອີ ມັນຖືກໄຟມັນຊິຂີ້ ເອີ ເຮົາສຸມໄວ້ຄັບ ໃຫ້ກໍແກງໜໍ່ໄມ້ໄດ້ ໂອ້ ໂຫ ເນາະພໍ່ໃຫຍ່ເນາະ ຕາມມັນຂ້ອຍມາຄິດ ເບິ່ງໃຫ້ພໍ່ໃຫຍ່ ສີມືພໍ່ໃຫຍ່ເອງເດ້ເຮັດອັນນີ້ນະ FC ເອີຍ ໃຜ FC ຕ່າງປະເທດນະ ເບິ່ງເອົາເດີ ພໍ່ໃຫຍ່ເຮັດນີ້ ເອີ ຜູ້ໃດມາກໍຊິກິນແບບນີ້ແຫຼະນີ້ ປອດໂຕ ເຫັນບໍ່ ມາໂລດແລ້ວ ມາຢາມຕູ້ກ່ອນ ຄັກແລ້ວເນາະພໍ່ໃຫຍ່ເນາະນີ້ເນາະ ເອົາຈັກ ມາໂລດ ໃຈເຢັນ ໃຈເຢັນ ຄັນຊິກິນນະ ຕົວນັ້ນບໍ່ກ່າຍຊິເລີຍບໍ່ພໍ່ໃຫຍ່ ກ່າຍຊິເລີຍກໍໄດ້ເດ້ ກ່າຍແມ່ ກ່າຍແມ່ ເອີ ກ່າຍຊິເລີຍວະ ກ່າຍເຊັ່ນເບິດສອງອັນເດີ FC ນີ້ເບິ່ງເອົານີ້ ລູກໃຜໄວ້ຕະຫຼອດໄດ້ບາດ ພະແນກພິກເດີບາດນີ້ ຜູ້ສາວແລ້ວເນາະ ພະແນກພິກບາດນີ້ເນາະພໍ່ໃຫຍ່ ແມ່ນບໍ່ພໍ່ໃຫຍ່? ມາ ບໍ່ແລະຊິຈັບກ້ອງບາດນີ້ເນາະ ໂອ້ ເຈົ້າຈ່ອຍຄືກະປອມລາວ ຈ່ອຍຄືກະປອມຢູ່ ບັດຕູ້ອີເດຈະຄືພຸ້ນລະບັດນີ້ ບໍ່ ພໍ່ໃຫຍ່ ພໍ່ໃຫຍ່ຈະເລືອກໃຜພໍ່ໃຫຍ່? ຜູ້ໜຶ່ງອວບໆ ຜູ້ໜຶ່ງຈ່ອຍຄືກະປອມ ເຂົາກໍຖາມແລ້ວຖາມມາ ເຂົາເອົາເບິດທັງສອງ ຂ້ອຍວ່າ ເຂົາເອົາທັງສອງ ມັນຊິໄດ້ລູກບໍ່ເຂົາ ມັນເປັນໃດ? ເອົ້າ ຢ້ານວ່າເຈົ້າຊິຂຶ້ນໃສ່ຜູ້ນີ້ ຜູ້ນີ້ ເອົາໝົດສອງ ມັນຈະໄຫວບໍ່? ວ້າວ ໄຫວບໍ່ພໍ່ໃຫຍ່ ເອົາເບິດສອງນີ້ ໜ້າຂ້ອຍຮອດສີ່ຖົງພຸ້ນ ກໍຍັງບໍ່ເຫັນວ່າຊິບໍ່ໄຫວເດ້ ເນາະ ທັງສອງຄົນໝູ່ເຈົ້ານະ ໂອ້ຍ ຍິນບໍ່? ໜ້າຈະສອງຖົງບໍ່ພໍໄດ້ແຕ່ງຂ້ອຍ ເບິ່ງດູໜ້າຂ້ອຍຫັ້ນ ເຫັນບໍ່ຫັ້ນ 200 ລ້ານ ເບິ່ງເອົາຫັ້ນ ມັນກໍຖືກ 300 ລ້ານເດ້. ຖາມໄດ້ໄໝ? ເຈົ້າກໍບອກເລີຍ ເອີ ຖາມໄດ້ໄໝ? ໃຊ່ວ່າຊິຊື້ເບຍນີ້ນະ 3 ລ້ານນີ້ນະ ບໍ່ ແລ້ວກໍ ເຈົ້າວ່າຊິຊື້ເບຍນີ້ນະ ໂອ້ຍ ບໍ່ແລະເອົາມາ ລາວບໍ່ໄດ້ເອົາມາ ເສຍດາຍ ບໍ່ແລ້ວ ຈະກໍເອົາໄປຊື້ເນາະ ຢູ່ນອກເນາະ 3 ລ້ານນີ້ ເຈົ້າວ່າໄດ້ 3 ລ້ານນີ້ຫວາ ມັນຊິມີບໍ່ໃນນີ້ ບໍ່ ເວົ້າປີ້ນແລ້ວໄດ໋ ໂລກແລ້ວ ຍັງຊື້ເບຍຢູ່ບໍ່ພໍ່ໃຫຍ່? ຊິກິນເບຍອີກຢູ່ບໍ່ນີ້? ນັ້ນແຫຼະ ຍັງວ່າ ເອີ ໃຊ່ວ່າຊິຊື້ເບຍ ມັນບໍ່ໄດ້ຊື້ ມີຢູ່ບ້ານເຮົາເບຍນັ້ນນະ ເບຍອັນ ເອົາເບຍປ໋ອງເອົາພໍ່ໃຫຍ່ເນາະ ມັນຈະສະບາຍ ມີຢູ່ດອກຮ້ານເບຍ ຄືຊິມີ ໄດ້ໝົດຮ້ານເລີຍກໍມີ ໂອ້ ຜູ້ສາວຢາກກິນເບຍ ຮ້ານສາວອັນນີ້ ສາວທອງນີ້ກໍຄືຊິມີເບຍປ໋ອງນະ ກໍໄປຊື້ຕົວະ ຈະມີເງິນເນາະ ມັນຈະໄປຊື້ ດຽວບ່າວແຫຼ້ຊິໄປຊື້ແລ້ວຈັ່ງໃດ ຈັກໜ້ອຍກ່ອນ ປີ້ງໝູມັນສຸກກ່ອນ ວ່າໄປເລີຍບໍ່ໄດ້ເດ້ ໝູກໍຈະໄດ້ກິນເນາະພໍ່ໃຫຍ່ ບັດມັນເມົາແລ້ວຄ່ອຍກອດໃສ່ ນັ້ນ ຊິໄປເອົາ ຊິໄປຖືສາກັນຄົນເມົາບໍ່ໄດ້ເດ້ ເອົາແລ້ວຄົນເມົາເຮີ້ຍ ບໍ່ ກອດຄໍດົມແກ້ມເລີຍ ເພິ່ນວ່າ ໂອ້ ເຈົ້າເຮັດໄປທົ່ວທີບ ເພິ່ນວ່າ ເອີ ກົດລົງທຳມະດາກໍໄດ້ ໄປໃນຫ້ອງເດີ ຕຽມເລີຍ ທະເລຈະເອົາລົງອີກກ່ອນ ພໍ່ແມ່ພີ່ນ້ອງເອີຍ ຕົວນັ້ນມັນຊິບໍ່ສຸກງ່າຍເນາະ ຕົວນີ້ຜູ້ສາວຊິເມືອປະແລ້ວ ຕົວນີ້ຜູ້ສາວ ສອງແກັດເດີ ກູຊິໃຫ້ດອກ ອັນແນວຢາກໄດ້ນັ້ນ ແບກມາບໍ່ພໍ່ໃຫຍ່? ເອົາແລ້ວ ແນ່ ນ້ຳກ້ອນແນ່ແລ້ວເນາະ ເອົາລົງເລີຍພໍ່ໃຫຍ່ ເອົາລົງເລີຍ ບໍ່ຕອກກໍໄດ້ ພໍ່ໃຫຍ່ຢາກຕອກ ເຂົາເວົ້າຫຼາຍເລື່ອງເນາະພໍ່ໃຫຍ່ ເຫັນບໍ່ ລາວຕະກີ້ອ້ວນກວ່ານີ້ ລາວວ່າລາວກິນຢາອັນຫຼຸດຄວາມອ້ວນ ລາວຈ່ອຍລົງເລີຍເດ້ ເອີ ເຈົ້າຫາບໍ່? ມັນໄດ້ກິນຢາ ຕະກີ້ອ້ວນກວ່ານີ້ ຊື່ກໍອ້ວນໄດ້ຫັ້ນໃດ ຊື່ສາວອ້ວນບໍ່ ຊື່ລາວ ສາວອ້ວນ ເອີ ພໍ່ໃຫຍ່ມັກບໍ່ອ້ວນ ພໍ່ໃຫຍ່ ສາວອ້ວນ ບໍ່ແມ່ນອ້ວນເນາະ ອວບຊື່ໆ ລາວບໍ່ໄດ້ອ້ວນເດ້ ທຳມະດາຍັງຕະເໝາະຢູ່ ຜູ້ອ້ວນກໍມັກ ຜູ້ ມີນ້ຳມີນວນເນາະພໍ່ໃຫຍ່ເນາະ ມັກເບິດເນາະ ເອົາເບິດທັງສອງ ຜູ້ໜຶ່ງດຳຖົງນັ້ນ ຜູ້ໜຶ່ງດຳຖົງນີ້ ຈະເອົາຈັກຫຼາຍ ໃຫ້ເຂົາຄາດ ໃຫ້ຄາດຖົງນັ້ນ ໃຫ້ສອງໄຮ່ເດີສູ ຖົງນີ້ກໍສອງໄຮ່ວ່າຊັ້ນ ຜູ້ໜຶ່ງກໍຢູ່ເຮືອນຈຳຫັ້ນຫັ້ນເດ້ ເອີ ຫັ້ນເດ້ ເຮືອນຫຼັງນັ້ນ ເອີ ຜູ້ໜຶ່ງກໍຢູ່ນີ້ ໂອ້ ເຮືອນກໍສອງຫຼັງແຫຼະ ບັກກັບສອງສາວນັ້ນມາຢູ່ນຳ ຊິເຮັດເຮືອນໃໝ່ອີກບໍ່ພໍ່ໃຫຍ່? ເຮັດໃໝ່ບໍ່ ຫຼືວ່າຈັ່ງໃດພໍ່ໃຫຍ່? ເຮັດໃໝ່ແລ້ວ ອໍ ໂຕ ບໍ່ເຮັດແລ້ວນັ້ນ ເຂົາວ່າຊິຕັ້ງຢູ່ພີ້ໄດ້ບັດນີ້ ຕັ້ງຢູ່ພີ້ ຕັ້ງຢູ່ເດີ່ນ ມັນຈະທ່ຽວລົງທົ່ງສະບາຍ ເອີ ອ້າໂຕ ຕັ້ງຢູ່ເດີ່ນນີ້ ຢາກເອົາລົງທົ່ງແລ້ວບໍ່ພໍ່ໃຫຍ່? ມັນລ້ຽວ ເອົາໜ້າຂຶ້ນລົງທົ່ງ ເອີ ມັນສະຫວ່າງສະໄຫວກວ່າເນາະພໍ່ໃຫຍ່ເນາະ ເຮັດ ຮັດສອງສາມຫ້ອງໝົດແລ້ວເນາະ ພໍ່ໃຫຍ່ເນາະ. ສາມຫ້ອງທຳມະດານີ້ແຫຼະ. ຜູ້ໜຶ່ງນອນຫ້ອງໜຶ່ງ ຜູ້ໜຶ່ງນອນຫ້ອງໜຶ່ງ. ເພື່ອໝູຊິສຸກ ໂດນເຕີບແລ້ວປີ້ງເນາະ. ຜູ້ສາວກໍຫົວບາດນີ້ ຫົວຫຍັງເດ້ຜູ້ສາວ. ຫົວແລ້ວ ເພິ່ນຊິນອນຄົນລະຫ້ອງເດ້. ບໍ່ ຫັນໜ້າກັນ ເອົາໂທບໍ່ໄດ້. ບັດກິນເຂົ້າກ່ອນແມ້ຈັ່ງຫົວນະ. ບໍ່ກິນກໍຫົວຕົວະ. ເອົາລົງຕ່ຳໆໂລດ ຜູ້ສາວນຳເຈົ້າ ປີ້ງໃສ່ ເອົາລົງຕ່ຳໆໂລດ. ປີ້ງແບບເຮົາປີ້ງກົບ ປີ້ງຂຽດ ປີ້ງປາ ປີ້ງ ເບິ່ງ ຊິເຮັດໃຫ້. ເອົາອີ່ຫຼີບໍ່? ຊິເອົາອີ່ຫຼີບໍ່? ບໍ່ ເຈົ້າຊື່ຫຍັງບໍ່? ແຕ່ດົນແລ້ວລືມຖາມ. ຊື່ຂ້ອຍ ຊື່ພໍ່ແມ່ຕັ້ງໃຫ້ແຕ່ເກີດ ຊື່ແສງ. ສາວແສງ. ຊື່ຫຼິ້ນຊື່ຫຼ້າ. ສາວແສງ ວ່າເຈົ້າຊື່ອ້ວນ. ຊື່ຈິງຊື່ໄຊ. ຊື່ໄຊຊະນະບໍ່? ໄຊສະໝອນ. ສາວໄຊສະໝອນກັບສາວຫຼ້າ. ບຸນປາກເນາະ ມື້ນີ້ເນາະ ທີ່ວ່າເນາະ ຂ້ອຍຄືກັນນະ ຄືວ່າໄດ້ອອກເງິນຊ່ອຍພໍ່ໃຫຍ່ ກໍເລີຍຊິໄດ້ໄປຊື້ເບຍແລ້ວເນາະ ຈັກໜ້ອຍເນາະ. ຊື້ເບຍເດ້ ເຈົ້າຊິອອກໄປຊື້ບໍ່? ອອກໄປຊື້ນຳກັນບໍ່? ຂ້ອຍບໍ່ຄ່ອຍກິນກັບລົດ. ເຈົ້າຂັບລົດ.